ວາລະທີ 1 ພິຈາລະນາ ແລະ ຮັບຮອງບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023. ກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ໄດ້ຈັດຂຶ້ນໃນວັນທີ 26 ເມສາ 2023 ເຊິ່ງບໍລິສັດໄດ້ມີການບັນທຶກກອງປະຊຸມດັ່ງກ່າວ, ມີລາຍລະອຽດໃນເອກະສານຄັດຕິດ 2 ທີ່ໄດ້ຄັດຕິດມາພ້ອມນີ້. ບົດບັນທຶກກອງປະຊຸມມີຄວາມຖືກຕ້ອງ ແລະ ຄົບຖ້ວນແລ້ວ, ເຫັນດີໃຫ້ກອງປະຊຸມວິສາມັນຜູ້ຖືຫຸ້ນພິຈາລະນາຮັບຮອງບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ທີ່ໄດ້ຖືກຈັດຂຶ້ນໃນວັນທີ 26 ເມສາ 2023 ທີ່ຜ່ານມາ. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມດ້ວຍ ຂໍຂອບໃຈ. ຂອບໃຈທາງທ່ານຮັກສາການຜູ້ອຳນວຍການເນາະ ກໍຄືທາງເປັນຄະນະກຳມະການໃນສະພາບໍລິຫານຫັ້ນ ບໍ່ຮູ້ວ່າມາຮອດປັດຈຸບັນນີ້ ທ່ານຜູ້ຖືຫຸ້ນທ່ານໃດຫາກມີຄຳຖາມເພີ່ມເຕີມເນາະ ກ່ຽວກັບການອະທິບາຍຂອງທ່ານດາວວຽງຫັ້ນ ຫຼືມີຄຳຖາມໃດເພີ່ມເຕີມຫຼືບໍ່? ກໍຂ້າພະເຈົ້າຄິດວ່າບັນດາທ່ານສ່ວນໃຫຍ່ກໍຊິເຄີຍເຂົ້າຮ່ວມເນາະ ກໍຊິກຳໄດ້ບັນດາລະບຽບການຂັ້ນຕອນພໍສົມຄວນແລ້ວ ແຕ່ວ່າຄັນມີຄຳຖາມເພີ່ມເຕີມກໍຖາມໄດ້. ບໍ່ຮູ້ທ່ານໃດມີຕື່ມບໍ່? ຄັນບໍ່ມີເພີ່ມເຕີມເນາະ ກະຂ້າພະເຈົ້າຢາກສະເໜີໃຫ້ທາງກອງປະຊຸມເນາະ ພິຈາລະນາຮັບຮອງເອົາບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ເຊິ່ງວ່າໃນນີ້ກອງປະຊຸມຈະຕ້ອງໄດ້ລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບຊ້ອງໜ້າ, ຖ້າຫາກທ່ານໃດບໍ່ເຫັນດີ, ກະລຸນາຍົກບັດຂຶ້ນເນາະ ເພື່ອໃຫ້ເຈົ້າໜ້າທີ່ຂອງບໍລິສັດໄປເກັບບັດລົງຄະແນນສຽງຈາກທ່ານ ແລະ ສຳລັບບັນດາທ່ານທີ່ເຂົ້າຮ່ວມແບບອອນລາຍ ກໍສາມາດກົດປຸ່ມເຫັນດີ ຫຼື ບໍ່ເຫັນດີ ຕາມການແນະນຳຫັ້ນໄດ້ເຈົ້າ. ຂໍເຊີນບັນດາທ່ານລົງຄະແນນສຽງໄດ້. ເຮົາກໍຊິລໍຖ້າຜົນເນາະ ເຊິ່ງວ່າປັດຈຸບັນຕາມຜົນການລົງຄະແນນສຽງກໍໄດ້ສຳເລັດແລ້ວ. ຂ້າພະເຈົ້າຂໍອະນຸຍາດປະກາດຜົນການນັບຄະແນນສຽງດັ່ງນີ້. ໜຶ່ງ ແມ່ນເຫັນດີ ມີຈຳນວນ 1,543,363,286 ສຽງ ຫຼືວ່າຫຸ້ນ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ 0 ສຽງ ຫຼື 0 ຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບ ແມ່ນກອງປະຊຸມມີມະຕິເປັນເອກະພາບຮັບຮອງເອົາບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ດ້ວຍຄະແນນ 1,543,363,286 ສຽງ ຫຼືວ່າຫຸ້ນ ເທົ່າກັບ 100 ສ່ວນຮ້ອຍຂອງຄະແນນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນຂໍເຊີນທ່ານຮັກສາການຜູ້ອຳນວຍການໃຫຍ່ ສະເໜີໃນວາລະຕໍ່ໄປເລີຍ.